ສະບາຍດີ ສະປີດາຍຕອນແລງເດີຊຸມເຈົ້າ. ມື້ນີ້ກໍຄືຢາກໄປເຊັນທັນພະປິ່ນເກົ້າ ເພາະວ່າໄດ້ຍິນເຂົາບອກວ່າເຮັດແລ້ວໃໝ່ກໍຄືງາມແຮງ. ຂ້ອຍກໍຢາກໄປເຫັນກັບຕາແຫຼະເນາະ ເພາະວ່າສິບປາກເວົ້າກໍບໍ່ເທົ່າຕາເຫັນຫັ້ນນະ. ກໍເລີຍພາກັນຂີ່ລົດຈັກມາກັບໝູ່ສີ່ຄົນຫັ້ນລະ. ທີ່ຈິງກໍມາເບິ່ງໜັງນັ້ນລະ ກະຊິໄປເບິ່ງເຊັນທັນນຳ. ບອກເລີຍວ່າຂ້າງໜ້ານີ້ກໍຄືຂອງຂາຍຫຼາຍອີ່ຫຼີ. ເອົາລົດມາຈອດອີກຝັ່ງໜຶ່ງເນາະ ກໍເລີຍຕ້ອງຍ່າງຂ້າມສະພານມາເລີຍ ແລ້ວກໍຍ່າງເຂົ້າຕຶກເລີຍນັ້ນລະ. ຂະໜາດແຄ່ທາງຍ່າງກໍຍັງງາມປານນີ້ນີ້ ຊຸມເຈົ້າເຫັນບໍ່? ຊຶ່ງກໍຄືເຂົາເຈົ້າປິດປັບປຸງໃໝ່ມາດົນເຕີບເນາະ ພໍເປີດອອກມາກໍຄືງາມອະລັງການຂະໜາດເລີຍ. ສົມກັບປະເທດໄທອີ່ຫຼີ. ບອກແລ້ວວ່າບໍ່ໄດ້ມາເບິ່ງແຕ່ຫ້າງຊື່ໆ ມາເບິ່ງເສື້ອຜ້າພ້ອມນີ້ນາ. ນີ້ ມື້ນີ້ຂ້ອຍກໍຄືບໍ່ລືມໄມ້ຕັ້ງກ້ອງມາໃຫ້ໝູ່ນຳເດີ. ແນ່ໆ ຮ້ານນີ້ມີໂປສ່ວນຫຼຸດອີກແລ້ວ. ແບບນີ້ຕ້ອງແວ່ ຕ້ອງແວ່ແນ່ນອນຫັ້ນລະ. ບອກເລີຍວ່າເຂົ້າຮ້ານໃດກໍບໍ່ມີພາດ ເອົາໄປອີກແລ້ວເນາະ. ຜູ້ຍິງກໍເປັນຊຸນີ້ສູ່ຄົນນັ້ນລະ ເສື້ອຜ້າເຕັມຕູ້ ກໍຍັງບອກວ່າບໍ່ມີເສື້ອຜ້າໃສ່ຢູ່. ອັນນີ້ຂ້ອຍກໍຄົນຜູ້ໜຶ່ງແຫຼະ. ຖາມວ່າຂ້ອຍມາມື້ນີ້ໄດ້ຫຍັງ? ບໍ່ໄດ້ອີ່ຫຍັງເນາະ ນອກຈາກມາຊື່ໆ. ນີ້ ຜູ້ໃດຍັງບໍ່ທັນໄປລອງໄປເບິ່ງເດີ ແຕ່ວ່າຂ້ອຍກໍຍ່າງບໍ່ທົ່ວດອກແນ່ ຍ່າງຕັ້ງແຕ່ຊັ້ນໜຶ່ງໜຶ່ງ ກໍຄືບໍ່ໄດ້ຍ່າງໝົດຊັ້ນ ຍ່າງໝົດຊັ້ນກໍຄືຊິງານຫຼາຍເຕີບຢູ່. ໄປເບິ່ງໜັງແລ້ວ ບາຍບາຍ ພໍ້ກັນຄລິບໜ້າເດີຊຸມເຈົ້າ.